ບັກພິກໃສ່ແກງປາບໍ່ລະ? ໂດຍ. ລົງມືເອງມື້ນີ້ເນາະ. ໂດຍ ລົງມືເອງແຫຼະ. ອໍ ເຜັດເດ້ນີ້. ຕົວໃດວ່າມັກກິນເຜັດ ໃຫ້ອີກຄືມື້ນະ. ຕະກົວເສຍບໍ່ນ້ອງ? ຕະກົວເສຍ. ຕະກົວເສຍ. ກໍຮູ້ຄືກັນ. ໂອ້ ຕະກົວເສຍ. ໂອ້ ລົງໄປແລ້ວ ຕະກົວ ຊ່ອງເຫັນເນາະ. ງາມບໍ່ ຢູ່ບ້ານນີ້ບໍ່? ແມ່ນ ງາມບໍ່? ເຈົ້າມັກຈຸດໃດຊະ? ກໍໃຫ້ອ້າຍແຫຼະ ບໍ່ແມ່ນໃຫ້ຂ້ອຍ. ກໍວ່າໃຫ້ອ້າຍເບິ່ງວ່າຈຸດໃດງາມ. ທາງອັນນັ້ນກໍຖ້າຖາມທາງປ້າລຸງ FC ນຳແລ້ວພີ່ນ້ອງເນາະ ມຸມໃດນີ້ບໍ່ບອກເຖິງ FC ທີ່ຄອຍຊັບພອດ ຄອຍເບິ່ງຄລິບຫຍັງເຈົ້າມາ. ເຈົ້າພັດວ່າຢ່າຖິ້ມຕະຫຼອດໄປ ໄດ້ເບິ່ງຂ້ອຍຕະຫຼອດໄປ. ຂະບວນງົວນ້ອງລັງມາແລ້ວພີ່ນ້ອງເນາະ ຕາມເວລາເປະໆເລີຍນີ້ເນາະ. ເຮັດໄປແລ້ວພຸ້ນ ຫົກໂຕຄົບເນາະ. ເອົາແລ່ນນ້ອງລັງແລ່ນ ຊ່ອຍກັນອັນ ໂອ້ຍ ເຕະສັງກະສີໄດ້ຫະ. ນີ້ແຫຼະພີ່ນ້ອງເນາະ ໄມ້ເກົ່າຈາກການຮື້ບ້ານຫຼັງນັ້ນພີ່ນ້ອງເນາະ ກະທາງທີມງານວາງແຜນກັນໄວ້ວ່າຊິ ຖ້າມັນແຫ້ງຈັກໜ້ອຍແລ້ວກະຊິພາກັນຂຸດນີ້ ແລ້ວກະເຮັດສີ່ເສົາ ຫຼືຫົກເສົາ ກະແລ້ວແຕ່ອຸປະກອນພີ່ນ້ອງເນາະ. ສະບາຍດີເຈົ້າ ມື້ນີ້ບໍ່ໄດ້ໄປເນາະ ບໍ່ໄດ້ໄປລ້ຽງງົວ ໃຫ້ທາງຕູ້ແມ່ໄປ. ເອົາ ໃຫ້ປ້າລຸງເພິ່ນຟັງສຽງນຳແດ່ເນາະ. ເອົາ ພຸ້ນແຫຼະ ໄປຫາທາງບ່າວບຸນເພິ່ນກ່ອນກໍໄດ້ເດີເນາະ. ຈັກໜ້ອຍອ້າຍຊິມີແນວໃຫ້ສູ່ເຮັດເດ້. ໂດຍ. ອ້າຍຊິພາເຮັດເດີ ຍັງບໍ່ເມື່ອຍເນາະ. ໄປຫາເພິ່ນກ່ອນ ເພິ່ນນັ້ນຊິ ໂອ້ ງາມເນາະ ເຮັດແລ້ວເນາະ. ງາມເລີຍ. ອັນນີ້ມີປະຕູປິດອັດຕະໂນມັດເລີຍ. ເອົາ ພີ່ນ້ອງເນາະ ກ່ອນອື່ນທາງບ່າວເຜິ້ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ມື້ນີ້ຍາມຄ່ອຍຄ່ຳລົງແລງຊິມາແຜງກາຍຢູ່ແຖວບ້ານຊ່ອງເຮືອນຊານຂອງນ້ອງລັງເພິ່ນພີ່ນ້ອງເນາະ ວ່າມີຫຍັງອັບເດດຕື່ມອີກພີ່ນ້ອງເອີຍເນາະ. ມາພໍ້ມື້ນີ້ນ້ອງເພິ່ນບໍ່ທຳມະດາ ຄວງສາກໃຫຍ່ໃສ່ຄົກພີ່ນ້ອງເນາະ. ຊິຕຳບັກພິກໃສ່ແກງປາບໍ່ລະ? ໂດຍ. ລົງມືເອງມື້ນີ້ເນາະ. ໂດຍ ລົງມືເອງແຫຼະ. ເອົາ ໃຫ້ນ້ອງເພິ່ນໂຈະໆໃຫ້ເບິ່ງຈັກບາດກ່ອນພີ່ນ້ອງເນາະ. ແຊບບໍ່ນີ້ເນາະ? ຄືຊິເປັນຕາແຊບຢູ່ດອກເນາະ. ບໍ່. ອໍ ເຜັດເດ້ນີ້. ຕົວໃດວ່າມັກກິນເຜັດ ໃຫ້ອີກຄືມື້ນະ. ບໍ່ ແຕ່ວ່າ ອ້າຍເວົ້າຫຍອກ ອ້າຍເວົ້າຫຍອກເນາະ ບໍ່ຮ້າຍບໍ່ກຽດອ້າຍຕິ. ໃຜຊິກິນໄດ້? ຫື? ເຜັດອັນນັ້ນເຜັດໂພດ. ເຜັດໂພດເນາະ. ອັນນັ້ນມັນເປັນອັນ ເພິ່ນເອີ້ນຫຍັງ ໝາລ່າເນາະ. ແລະກໍນ້ອງ ເອັດ ເຮັດບາດ ຢູ່ແບບນີ້ກະປ່ຽນບັນຍາກາດໃໝ່ເນາະ. ທາງແມ່ນ້ອງລັງ ເປັນໃດແມ່ ມາເຫັນເພິ່ງພັກໃໝ່ ພໍຢູ່ໄດ້ຢູ່ຕິເນາະ? ຢູ່ໄດ້ບໍ່ຊ່ຳນີ້? ພໍຢູ່ໄດ້ບໍ່? ຢູ່ໄດ້ ຢູ່ໄດ້ເນາະ. ຢູ່ໄດ້ ບໍ່ດົນເນາະຢູ່ນີ້ ຝົນມັນຕົກຊຸມື້ຊ່ຳເນາະ. ຖືກແດດຖືກຫຍັງມັນກະຜຸພັງໄປ ແລະກະພັກເຊົາຢູ່ນີ້ກ່ອນເນາະ. ເລີຍເນາະ. ເອົາ ເປັນໃດໄປລ້ຽງງົວມື້ນີ້ແມ່ ເມື່ອຍບໍ່? ເມື່ອຍ. ຍ່າງນຳກົ້ນງົວເລີຍເນາະ. ເອົາ ເອົາ ໃສ່ໜ້ອຍເຄັມໜ້ອຍ ໃສ່ຫຼາຍເຄັມຫຼາຍ ນ້ອງລັງເອົາ ໃສ່ໄດ້ແລ້ວ ກະເດັນຊື່ໆກໍໄດ້. ສາກກັບຄົນນີ້ຊ່ຳກັນລະນີ້ເນາະ. ນະ ເຈາະໆໄດ້ກວ່ານ້ອງນະ. ຊິໃສ່ອັນນັ້ນບໍ່ ກໍວ່າຫຍອກຊື່ໆ. ເອົາ ຢ່າເອົາຕາເຂົ້າໃກ້ເລີຍເດ້ ມັນເຕັ້ນໃສ່ຕາໄດ້ຫະ. ເຜັດເນາະ. ເຮັດບັກພິກພົງ ໂອ້ຍ ພົງເຂົ້າຕາປ້າລຸງຄັກບາດນີ້. ໂອ້ຍ ຂໍໂທດປ້າລຸງເອີຍເນາະ ຢ້ານບັກພິກພົງເຂົ້າຕາປ້າລຸງເພິ່ນນັ່ງເບິ່ງຢູ່ພີ່ນ້ອງເນາະ. ອໍ ເຈົ້າ ເອົາໃສ່ຄລິບແຕ່ຢູ່ນີ້ ເອົາກຳລັງຕັບ. ຫຍອກນ້ອງເພິ່ນນຳພີ່ນ້ອງເນາະ ໃຫ້ນ້ອງເພິ່ນມີຮອຍຍິ້ມຕະຫຼອດ. ບໍ່ໄດ້ກິນເຂົ້າໝົດແລ້ວ ມັນ ແກງປາບ້ານເຈົ້າເອີ້ນແນວໃດນ້ອງລັງ? ຕະກົວເສຍ. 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 ໂດຍ ແຕ່ວ່າບັດຊິເນາະ ບໍ່ຖືນ້ອງເພິ່ນດອກພີ່ນ້ອງເນາະ ແຕ່ວ່າທາງບ້ານນ້ອງເພິ່ນຊິນິຍົມເວົ້າກັນຈັ່ງຊີ້ ເພິ່ນນິຍົມແຫຼະ. ທາງບ້ານນ້ອງເພິ່ນເວົ້າແນວນີ້ ແຕ່ເວົ້ານ້ອງເພິ່ນເວົ້າໄດ້ແນວນີ້ ຄືວ່າ ອເຄຫຼາຍ ດີຫຼາຍແລ້ວພີ່ນ້ອງ. ໂອ້ຍ ເຂົ້າຕາຂ້ອຍບັດ. ດູໄຟຊ່ວຍນ້ອງເພິ່ນກ່ອນ. ຕະກົວເສຍບໍ່ນ້ອງ? ຕະກົວເສຍ ຕະກົວເສຍ. ຈັດ ສິຕະກົວເສຍ. ເອົ້າ ໝໍ້ພົດແລ້ວ ເອົາປາລົງໂລດບາດນີ້ ຈັດການໃຫ້. ເອົາລົງມາ ກໍຄືກັນ. ໂອ້ ຕະກົວເສຍ. ໂອ້ ລົງໄປແລ້ວຕະກົວເສຍບາດນີ້. ບໍ່ຕ້ອງຄົນມັນ ປະມັນນັ້ນນະກ່ອນຈັກໜ່ອຍ. ແຊບເດີ. ໂອ້ ເຈົ້າໆ ຫູດ້ານ ຫູດ້ານ ຫູດ້ານ. ໂອ້ຍ ຫູໝໍ້ ມີໜ້ອຍດຽວຊ້ຳ ຫູໝໍ້ກໍໄດ້. ໄຟລຸກແຮງໂພດໜ້ອຍ ຮ້ອນຫວີໂລດ. ໂອເຄ ກໍຍັງບໍ່ເຂົ້າທີ່ເຂົ້າທາງປານໃດເນາະ ເພາະວ່າຫາກະຍ້າຍມາມື້ນີ້ ເກີນຄາດວ່າຊັ້ນຊະເນາະ. ເຮັດເພິ່ງພັກໃຫ້ນ້ອງເພິ່ນກໍແລ້ວໄວເກີນຄາດ. ຈັງຫວະ ຮະ ລະເບີດໜ້ອຍດຽວນີ້. ເນາະ ເອົາເນາະ ແຊບໄປແລ້ວຫັ້ນກໍໄດ້ເນາະ. ປາໄວ້ ມີແຕ່ລໍຖ້າມັນສຸກບາດນີ້. ເອົ້າ ໃສ່ເອງໄດ້ນີ້ເນາະ. ເຈາະ ຊິປຸງບໍ່? ໂດຍເດີ. ງົງເລີຍ ງົງເລີຍ. ນັ້ນໆ ຜັກຫຍັງນະ? ຜັກບວບ. ເອົ້າ ໂອ້ຍ ເຮັດໄດ້ບາດ ຢາກເບື່ອເລີຍ. ປອດສານເຄມີຢູ່ດອກພີ່ນ້ອງເນາະ ປູກທຳມະຊາດເລີຍ ບ້ານນ້ອງເພິ່ນ. ເຕົາ ໄຟນີ້ແຫຼະບໍ່ມີເນາະ. ບໍ່ຫັກບໍ່? ເອົາລົງບົນຫັ້ນໄດ້ບໍ່ນະ? ໄດ້ ເອົາລົງ ນີ້ ບໍ່ມີຕັດເລີຍພີ່ນ້ອງເນາະ. ໂອເຄ ປິດໄວ້ ມີແຕ່ຖ້າມັນສຸກບາດນີ້ເນາະ. ກວາດໂຮມໄວ້ບ່ອນໃດບ່ອນໜຶ່ງ. ຊ່ອຍເດີ. ໂອ້ໂຫ ໄກ ໂຮມພີ້ກໍໄດ້ພີ້ ໂຮມນີ້ໂລດ ນີ້ ຫຼັງພີ້ ມັນຈັ່ງບໍ່ຫົກໄປໄກ. ກວາດໄວ້ພີ້ນ້ອງຫຼັງ. ຄວາມສະອາດກ່ອນພີ່ນ້ອງເນາະ ເພາະວ່າຊ່າງເພິ່ນມາແລ້ວກໍຈັ່ງມາເບິ່ງ ແລ້ວກໍອັນນັ້ນເລີຍ ເບິ່ງແລ້ວກໍຄຶງເອັນເລີຍເນາະ. ເຮົາເຮັດໂຕນີ້ໃຫ້ມັນສະອາດຮຽບຮ້ອຍຄັກກ່ອນ. ເມື່ອຍບໍ່ນ້ອງຫຼັງມື້ນີ້? ບໍ່. ເມື່ອຍຢູ່ເນາະ? ບໍ່ໄດ້ເມື່ອຍ. ຮະ? ບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍຊ້ຳ. ໂດຍ ໂອ້ ເກັ່ງ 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 ເກັ່ງ. ເມື່ອຍຢູ່ແຕ່ກໍອົດເອົາ ເມື່ອຍຫັ້ນແຫຼະພີ່ນ້ອງເນາະ. ເບິ່ງນ້ອງ ບໍ່ເຊັ່ນໄດ້ອັນນີ້. ຮະ? ຕົວນີ້ເຮົາເຊັ່ນໄດ້ ອັນນີ້ບໍ່ໄດ້ຈັ່ງສະມັນກໍໄດ້ ເຮົາເຜົາອັນຂີ້ເຫຍື້ອຕົວນີ້ກ່ອນ. ເກັບໄວ້ ເຜົາເລີຍບໍ່? ແມ່ນແຫຼະ ເກັບໄວ້ເຮັດຟືນກໍໄດ້ພວກນີ້. ນີ້ ຕົວເປັນໂດນ ເປັນໂດນນີ້ ເກັບໄວ້ເຮັດຟືນນີ້ ດັງຫຼາຍໆມື້. ເບິ່ງຢຽບຕະປູນີ້ລະ. ໄກ ນີ້ ຢາກຮູ້ເລິກດິນຈັກ. ຫຶ? ອັນນະ ເອົາອອກໄປກ່ອນ ອັນນະ ໄປປະໄວ້ແລ້ວບ່ອນໜຶ່ງ. ໄວ້ດັງໄຟ ເຈົ້າດັງໄຟ. ເຮັດອາຫານເດີ. ຄ່ຳໆ ຈູດຂີ້ເຫຍື້ອ ໂອ້ຍ ໄດ້ບໍ່? ໄດ້ ແຕ່ວ່າຢ້ານອັນນັ້ນນະ. ໄປຄົນລະຂ້າງເຮົາ. ໂອ້ຍ ຈະແບກອັນນັ້ນນີ້ຈັ່ງໃດກະ ໂອ້ຍ ມັນບໍ່ຮ້ອນເນາະ. ເອົາຖິ້ມໄວ້ນີ້ກ່ອນກໍໄດ້ ເຜື່ອເພິ່ນໄປຫ້ອງນັ້ນຫ້ອງນີ້. ຖິ້ມ ໜຶ່ງ ສອງ ຮຶບ. ໂອ້ຍ ໄປສະປິກນີ້ ໄປ ເກັບກວາດທຳຄວາມສະອາດ. ເອົາໄຟມາສຸມໃສ່ບາດນີ້ ໄລ່ຍຸງໄປໃນໂຕເລີຍແຫຼະນີ້. ຮຶບ ຮຶບ. ອັນນີ້ໄວ້ໃຫ້ທັງອ້າຍເຈົ້າ ຫຼືພໍ່ເຈົ້າກໍໄດ້ ຫຼືໃຜກໍໄດ້ນະ ມາຖອນໄປໄວ້ນີ້. ມັນຊິບໍ່ຍາກດອກ. ຮຶບ. ໂອ້ ແຂງດີນີ້. ຮຶບ ໄວ້ຄ້ຳຄາໂຕະ ຄາຕັ່ງ ຄາຕຽງກໍໄດ້. ກະສອບປູນນີ້ແຫຼະເນາະ ໜັກຊ້ຳ. ນີ້ ຄັນຢາກຍົກໄວ້ນະ. ຫຶ? ຍົກໂຕນີ້ ຄັນຢາກຍົກນະ ນີ້ແຫຼະ. ຄັນຢາກຍົກ ຍົກໂຕນີ້. ເອີ ເຮີ້ຍ ໄດ້ຢູ່ເດ້. ເອົາແມ່ ເອົາແມ່ ກໍໄດ້ນະ. ເອີ ເນາະ ບໍ່ຢາກ ໜັກເລີຍ ທາງຂ້ອຍນີ້. ໜັກບໍ່? ວ້າຍ ໜັກ ມັນບໍ່ໄດ້. ໂອ້ຍ ມາທາງນີ້ມາ ອ້າຍຊິເອົາທາງນັ້ນມາ. ມັນປຽກເດ້ພີ່ນ້ອງ. ອໍ ໂອ້ ບໍ່ໄດ້ນ້ອງ. ນັ້ນ ຕາຍກໍຍັງບໍ່ໄດ້ຊັ້ນນະ. ໂອ້ ຈະມັນຫຼຸດມືເດ້. ບໍ່ດອກ ມັນຢູ່ບໍ່. ມາ ດີໆເດີບັດນີ້. ເອົ້າ ໂອ້ຍ ຍົກໄປ ໄປຢູ່ໃສກໍຄ່ອຍໄປນີ້. ອ້າຍ ເຈົ້ານີ້ ໜຶ່ງ ສອງ ຮຶບ ເອີ ນີ້ນີ້ ມາ ບາດນີ້ ຄືມີແຮງນີ້. ໂອ້ ແມ່ນບໍ່? ເປັນຈັ່ງໃດ? ໂອ້ ກະເຕົາຫຼື? ກະເຕົາ ເອີ ບໍ່ໄດ້ແປວ່າກະເຕົາລະແກ. ເພາະວ່າມັນບໍ່ລະແກປານໃດ ມັນກະເຕົາຫຼາຍກວ່າ. ກະເຕົາ ມັນຮ້ອນ. ກະເຕົາພີ່ນ້ອງເນາະ ລະແກນີ້ແມ່ນເມື່ອຍ. ໂຕນີ້ ໂອ້ ບໍ່ໄດ້ເລີຍ. ໂຕນີ້ 50 ໂລພີ່ນ້ອງເນາະ. ໃຜຊິຍົກໄຫວເນາະ. ໂອ້ ພໍດີຫຼັງຫັກ. ເອົາໄວ້ໃຫ້ທາງນ້ອງທິງເພິ່ນມາເອົາອອກກໍໄດ້. ຍັງຢູ່ທາງພຸ້ນກໍໄດ້. ນ້ອງທິງເພິ່ນຈັດການໃຫ້ພີ່ນ້ອງ. ເອີ ເຫັນບໍ່? ບໍ່ໄດ້ແລ້ວ. ຄືບໍ່ໄຫວກໍປະຢູ່ຫັ້ນແຫຼະ. ນັ້ນແຫຼະ ຖືກແລ້ວ. ຈະແມ່ນສົ່ງເສື້ອ. ເຮີ້ຍ ໜູ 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 ໜູ. ໜູ ວ່າງູຊີ້ນະ. ໜູ ໜູ ຂ້ອຍຕື່ນ. ໜູ ບໍ່ແມ່ນງູ. ໜູ ໜູ. ເບິ່ງນີ້. ຮະ? ຍັງໃໝ່ຢູ່ເດ້. ເອົາໄວ້ໃຫ້ທາງເພິ່ນໃສ່ດ້າມເນາະ. ໂອ້ ຄົມຢູ່ເດ້. ອ່ະ ເກັບໄວ້ ຫາໄຟມາສຸມໃສ່ບາດນີ້ ພີ່ນ້ອງເດີ. ນີ້ລະ ເຮັດບໍ່ທັນໄດ້ແລ້ວຊ້ຳ. ສຸມໃຫ້ນ້ອງເພິ່ນໂລດແລ້ວນີ້. ອໍ ໂຕນີ້ກໍພໍເບິດແຫຼະ. ຄ່ອຍກວດເຂົ້າມາກໍໄດ້. ນີ້ໆໆ. ໂອ້ ເຮົາຕ້ອງຖິ້ມບໍ່ ອັນນັ້ນບໍ່? ຫຶ? ອັນນັ້ນ ອັນໃດລະ? ເຮົາຕ້ອງຖິ້ມເນາະ. ອັນໃດ? ຖິ້ມແລ້ວ ຢ້ານໄຟບໍ່ລຸກ. ເອີ ໄຟລຸກແຮງໆ ຈັ່ງຖິ້ມໃສ່ກໍໄດ້. ອີຕອນເຊົ້າແລ້ວໄຟບໍ່ລຸກຊັ້ນນະ. ໂອ້ໂຫ ເປົ່າໄຟບໍ່ລຸກບາດນີ້. ໄຟບໍ່ລຸກ. ໂອເຄ ເບິ່ງກັນ ໄປນຳກັນ. ຄວັນຫອຍໆ ຍາມຄ່ຳແລງ. ມີບໍ່ນ້ອງລັງ? ມີບໍ່ວິທີເປົ່າຟືນເປົ່າໄຟໃຫ້ມັນຕິດໄວໆ? ບໍ່ມີເນາະ. ເປົ່າຄືຄົນທົ່ວໄປທຳມະດາ ນອກຈາກບ່າວເພິ່ງ ມີແຕ່ແບບນີ້ແຫຼະ ພິດສະດານ ເປົ່າປາກເນາະ. ວ່າແລ້ວບໍ່ເປົ່າ. ເອີ ມີວິທີໜຶ່ງຢູ່ ມີກະບອກໄມ້ຍາວໆ ແລ້ວກໍເປົ່າ ມັນຈຶ່ງບໍ່ໄດ້ສູບຄວັນເຂົ້າໄປ. ເຮັດແບບນີ້ ຫາແນວພັດເອົາກໍໄດ້. ຄືແລ້ວໄປໃສ? ໂອ້ຍ ນ້ຳມັນເຄື່ອງເດ້ນີ້ ເອົາໄວ້ຢອດນັ້ນຢອດນີ້ກໍໄດ້ຢູ່. ເອົາໄປຍົກເອົາອີກແລ້ວ ນ້ຳມັນລີນຫັ້ນນະ. ເອົາກໍຢອດເລີຍ ຢອດໄຟນີ້ ເພິ່ນຢອດຈັກຢອດ ໃຫ້ມັນຫຼຸດນະ. ອັນນີ້ແຫຼະ ເອົາໄວ້ເພິ່ນຢອດໂສ້ລົດໂສ້ລາງ ບໍ່ເນາະ ມັນຈັ່ງບໍ່ໄດ້ໄປຮ້ານເພິ່ນ. ຄືມັນບໍ່ລຸກຊັ້ນນະ. ລຸກ ຈັ່ງມັນກໍລຸກ. ເຮັດຈັ່ງໃດໃຫ້ມັນລຸກ ເຮັດເອົານະນ້ອງເອີຍເນາະ. ຢ່າເອົານ້ຳມາຫົດເລີຍກໍພໍ. ເອີ ໂອ້ຍ ຕາຍແລ້ວ ຕາຍແລ້ວນີ້. ໄດ້ລະ ມັນຄວັນບໍ່? ໄປເອົາອັນນັ້ນນະ. ເອົາໃດ? ໂຕນີ້ ເອົາໂຕມັນລຸກບໍ່? ເອີ ເບິ່ງ ອ້າຍຊິເອົາໂຕໄປ ເອົາໂຕມັນລຸກໃຫ້ເດີ. ໂອ້ຍ ຍັງເອີ ເອີ ເອົາອີ່ແຕ່ໄອ້ກະເກ ຮ້ອນ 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 ຮ້ອນ. ໂອ້ ເອີ ມີໄຟແຊັກຢູ່. ເອີ ວ່າໄດ້ເນາະ ມີສາມດອກ ແຕ່ຍັງກໍບໍ່ຕິດຊັ້ນນະ. ອັນນີ້ຕິດແລ້ວ ເອີຍ ໂອ້ ມັນຢອດໃສ່ມືໄດ້ລະ. ບໍ່ເຮືອນລະ. ເອົາ ເນາະ ຄັກແລ້ວບາດນີ້. ໂອເຄ ດຽວກະໃຫ້ທາງຜູ້ສ້າງເພິ່ນມາເບິ່ງວ່າປັບທີ່ປັບດິນອັນນີ້ລົງອີກພີ່ນ້ອງເນາະ ຈັ່ງວ່າລົງຂະໜາດໃດຂະໜາດໃດ ໜ້າຊິໄດ້ປັບລົງອີກແຫຼະ ເພາະວ່າດິນທາງນີ້ກະໂອເຄຢູ່ເນາະ. ມີແຕ່ຕົ້ນໝາກມ່ວງນີ້ແຫຼະເນາະ ເອົານີ້ອອກນີ້ ຂ້າງຂວາຫັ້ນເບິ່ງຫຼາຍບໍ່ໄດ້ພີ່ນ້ອງເນາະ ສະມາຊິກຫຼາຍໂພດ. ເປັນໃດບາດນີ້ ກະເຕົາລື ກະເຕົາລື ກະເຕົາໜ້ອຍໄດ້ ຍັງບໍ່ທັນໄດ້ອັນນັ້ນ ທັນໄດ້ລຸກ. ເອົາ ແບບນີ້ເລີຍ ເກັບໃຫ້ໄວທີ່ສຸດ ໃຫ້ໄວທີ່ສຸດແບບນີ້ເນາະ. ຢ້ານແຕ່ ມືຫັ້ນແຫຼະ ມີງອກມີງອດນີ້ແຫຼະ. ຄືຊິບໍ່ມີແຫຼະພີ່ນ້ອງເນາະ ມັນແຕກຕື່ນ ພາກັນມ້າງເຮືອນມື້ນີ້ ບຶ້ນໆຢູ່ອະ. ມື້ນີ້ມ່ວນແລ້ວ ມ່ວນບໍ່? ແມ່ນບໍ່? ເມື່ອຍບໍ່ຈັກ ນີ້ ອ້າຍມາພາເຮັດແນວນີ້ມ່ວນບໍ່? ພາເຮັດແນວນີ້ເມື່ອຍບໍ່? ບໍ່. ແຕ່ວ່າ ໂອ້ຍ ອ້າຍ ອັນນີ້ມາມີແຕ່ພາເຮັດອັນນັ້ນອັນນີ້. ບໍ່ ບໍ່ໄດ້ເວົ້າແນວນັ້ນ. ບໍ່ໄດ້ເວົ້າແນວນັ້ນເນາະ. ໂດຍ ບໍ່ໄດ້ຄິດເລີຍ. ໂອເຄ ຈະຄິດແນວໃດ ຊຸມອ້າຍມາແລ້ວພາເຮັດນັ້ນເຮັດນີ້? ກະຄິດວ່າ ຊຸມຄິດຂ້ອຍນີ້ຄືວ່າດີແຫຼະ ດີແຫຼະເນາະ. ໂດຍ ກະມ່ວນແຫຼະເນາະ ພາຄົນກະບໍ່ໄດ້ໜັກສ່ຳໃດ. ເມື່ອຍແຕ່ ອັນນີ້ແຫຼະເພິ່ນເອີ້ນວ່າເມື່ອຍແຕ່ມີຄວາມສຸກ. ເຮົາມີຄວາມສຸກ ເຮົາເມື່ອຍແບບນີ້ ເມື່ອຍແບບມີຄວາມສຸກ ເຖິງຊິເມື່ອຍແຕ່ກະມີຄວາມສຸກເນາະ. ມັນບໍ່ຄືແບບວ່ານອນຢູ່ຊື່ໆ ແລ້ວມີຄວາມທຸກ ນອນແລ້ວເນາະ ໂອ້ຍ ຈັກຊິກິນຫຍັງ ເງິນຄຳຊິຊື້ເຂົ້າຊື້ນ້ຳກິນກະບໍ່ມີ. ອັນນັ້ນເພິ່ນວ່າບໍ່ເມື່ອຍແຕ່ວ່າບໍ່ມີຄວາມສຸກ. ຖ້າເຮົາເມື່ອຍ ເຮົາເຮັດວຽກມາເມື່ອຍໆ ແຕ່ວ່າເຮົາພໍມີເງິນໃຊ້ ຊື້ນ້ຳຊື້ໃນ ຊື້ຂະໜົມເຂົ້າຕົ້ມ ສູ່ລູກສູ່ຫຼານກິນ ຈັ່ງຊັ້ນເອີ້ນວ່າເມື່ອຍແຕ່ມີຄວາມສຸກ ແມ່ນບໍ່? ໂດຍ ອັນນີ້ ເມື່ອຍແຕ່ວ່າມີຄວາມສຸກ. ແມ່ນ ອັນນັ້ນອ້າຍເວົ້ານະ ຖືກບໍ່? ໂດຍ ແຕ່ເຂົາເວົ້າບໍ່ໄດ້ ເຂົາເວົ້າບໍ່ເປັນ. ນ້ອງເພິ່ນຮູ້ຢູ່ ແຕ່ວ່າເວົ້າອອກມາເປັນພາສາບ້ານເຮົາບໍ່ເປັນເນາະ. ເສົານີ້ເດ້ ເອົາແນວໃດເສົານີ້? ບໍ່ຮູ້ ຍົກບໍ່ໄຫວ ຍົກບໍ່ໄຫວ. ໂອ້ຍ ເອົາໄວ້ອັນໃຫ້ທາງຜູ້ຊາຍຫຼາຍໆກ່ອນລະເນາະ. ແມ່ນແລ້ວ ໃຜຊິໄຫວໂຕນີ້ນະ ຖ້າເຮົາໄຫວເຮົາຍົກໄຫວໝົດແລ້ວ. ຂຸດອອກໜ້ອຍໜຶ່ງ ແລ້ວກໍໃຫ້ທາງມີຜູ້ຊາຍມາຫຼາຍ ທີມງານມາຫຼາຍກວ່ານີ້ກ່ອນ ຈຶ່ງພາກັນຍໍແລ່ນ ເອົາ ຍໍຫຼິ້ນແຖວນີ້ເນາະ. ນີ້ແຫຼະ ຕົ້ນນີ້ແຫຼະ ຊຸມເຈົ້າຍົກບໍ່ໄດ້ດອກ. ໂອ້ ຕັດເປັນທ່ອນນ້ອຍໄດ້ຢູ່ເນາະ. ໃຊ່ນີ້ ຄັນ ວ່າເອົາອອກສອງຕົ້ນກໍຄືຊິດີ ສາມສີ່ພຸ້ນແຫຼະ ຕັດອອກເບິດສາມເບິດສີ່ພຸ້ນເນາະ. ສອງກົກໃຫຍ່ໆນີ້ອອກໄດ້ບໍ່? ອອກເບິດໄດ້ບໍ່? ສອງຕົ້ນນີ້ອອກເບິດໄດ້ບໍ່? ອອກເບິດເລີຍກໍໄດ້. ເນາະ ຢ້ານວ່າເພິ່ນບໍ່ໃຫ້ອອກເນາະ. ສຳລັບນ້ອງລັງນີ້ ເອົາອອກແຮ່ງດີເນາະ ມີເດີ່ນກວ້າງຂວາງເນາະ. ໂດຍ ປູກເຮືອນຢູ່ບ່ອນນີ້ພີ່ນ້ອງເນາະ. ປຶບ ອັນນີ້ກໍເປັນເດີ່ນໜ້າບ້ານຄອຍທາງ. ໂອ້ຍ ງາມເດ້ບ່ອນບ້ານນ້ອງ ເລີຍວ່າມີໜ້າທາງ ຊ່ອງເຫັນເນາະ. ງາມບໍ່ ຢູ່ບ້ານນີ້ບໍ່? ແມ່ນ ງາມບໍ່ເຈົ້າວ່າ? ອັນນັ້ນກໍເຮັດເປັນເດີ່ນ ແລ້ວກໍເອົາຕຽງຕັ້ງໃຫ້ເຈົ້ານັ່ງຄອຍທາງ. ເວລາຂ້ອຍຄິດວ່າ ພາຍພາກໜ້າເດ້ ເຈົ້າຢາກຂາຍອັນໝາກກົງໝາກກ້ວຍ ມີໜໍ່ໄມ້ມາຫຼາຍກະຕັ້ງຕຽງຢູ່ຫັ້ນ ແລ້ວກະຄອຍທາງຄົນມາຊື້ໄມ້ ກໍຊິໄດ້ແນມເຫັນໄວ. ວິວນີ້ກໍງາມເນາະ. ແມ່ນ ງາມເດ້ນີ້. ສຳລັບອ້າຍວ່າງາມ. ປ້າລຸງ FC ວ່າຈັ່ງໃດພີ່ນ້ອງ ງາມບໍ່ ວິວທິວທັດບ້ານນ້ອງລັງເພິ່ນ ຖືວ່າສຸດຍອດເດ້ພີ່ນ້ອງເນາະ. ແບບໂລ່ງໂຈ້ງ ບໍ່ມີແບບວ່າ ກວ້າງ ຫຍັງອັນບັງທັດສະນະວິໄສເລີຍນະ. ເຫັນແຕ່ວິວ ຢູ່ພູເຂົາ ເຖິງຊິບໍ່ສູງບໍ່ໃຫຍ່ກໍຖືວ່າຍັງມີຢູ່ພີ່ນ້ອງເນາະ. ບ້ານເຮົາຍັງຫາເບິ່ງບໍ່ເຫັນຢູ່ ນອກຈາກຂຶ້ນທ່າແຂກເນາະ. ເອົາ ເພື່ອອະນາຄົດມີອັນໃດລະ ອັນນີ້ເອົາອອກບໍ່? ໂດຍ ເອົາອອກແລ້ວໃຫ້ມັນແປ້ນໄປເລີຍເນາະ. ຍ່າງເຂົ້າຫ້ອງນ້ຳຈັ່ງສະບາຍ. ມີເງິນມີຄຳຕໍ່ຫ້ອງຄົວນີ້ກໍຄັກແລ້ວນີ້ເນາະ. ເວົ້າບໍ່ໄດ້ເດ້ ເພື່ອພາຍ ເຮືອນຫຼັງນີ້ມັນ ອ້າຍຮູ້ວ່າຮອດຈຸດໃດ? ຈຸດໃດ? ຈຸດນີ້ ແຖວນີ້ໄດ໋ນີ້ເນາະ. ກະປະມານຊື່ໆນະ ຫຼັກເຮືອນ. ປະມານຊື່ໆ ເຮົາກໍບໍ່ຮູ້ເນາະ ເຮົາປະມານຊື່ໆວ່າຢູ່ຈຸດໃດ ຢູ່ບ່ອນໃດຫັ້ນນະ. ເຈົ້າມັກຈຸດໃດຊະ? ກໍໃຫ້ອ້າຍແຫຼະ ບໍ່ແມ່ນໃຫ້ຂ້ອຍ. ກໍວ່າໃຫ້ອ້າຍເບິ່ງວ່າຈຸດໃດງາມ. ທາງອັນນັ້ນກໍຖ້າຖາມທາງປ້າລຸງ FC ນຳແຫຼະພີ່ນ້ອງເນາະ ມຸມໃດດີເນາະ. ເອົາຕົ້ນມ່ວງອອກແລ້ວຢູ່ນີ້ບໍ່ ໄວ້ໜ້າບ້ານທາງນີ້ກໍງາມເດ້. ຖ້າວ່າໄວ້ຂ້າງນັ້ນຢ້ານດິນມັນເຈື່ອນ ກໍຊິແຖວນີ້ແຫຼະນີ້ເນາະ. ໃກ້ໆຫ້ອງນ້ຳແດ່ເດ້. ນີ້ ກໍເບິ່ງທາງລະ ເນາະ. ໂອ້ຍ ດີໃຈເລີຍເນາະ ມາຫຼາຍບາດພີ່ນ້ອງເນາະ ກະຊິຂໍໂຕລ່ຳລາເດີພີ່ນ້ອງເນາະ ເດີ ໂດຍ ເຮົາມີແຕ່ຕ້ອນຮັບທາງທີມງານ ເມື່ອຍບໍ່ຕ້ອນຮັບທີມງານ ຖາມອີ່ຫຼີ? ບໍ່ ທຳມະດາບໍ່ ຫຼືແນວໃດ? ໂດຍ ບໍ່ໄດ້ເມື່ອຍເລີຍ ມ່ວນອີກຕິ? ໂດຍ ດີໃຈເພິ່ນ ຮຽນຮູ້ໃໝ່ໆເນາະ ໂດຍ ເພາະເຮົາເປັນຄົນຢ້ານຄົນຢູ່ແລ້ວ ເນາະ ດຽວນີ້ບໍ່ຢ້ານແລ້ວບັດນີ້ເນາະ ໂດຍ ບໍ່ຢ້ານແລ້ວ ເຫັນບາງຄົນກໍບໍ່ໄດ້ເໝືອນເຂົາວ່າດອກ ພີ່ນ້ອງເອີຍເນາະ ໂອ້ຍ ດີໃຈນຳ ບາດນີ້ເນາະ ໃກ້ລະເນາະ ເອົາ ສຳລັບຄລິບນີ້ ທາງບ່າວເພິ່ງກັບນ້ອງລັງ ຂໍໂຕລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປລະ ສະບາຍດີເດີ ຢາກຝາກຫຍັງແດ່ບໍ່ ບອກເຖິງ FC ທີ່ຄອຍຊັບພອດ ຄອຍເບິ່ງຄລິບຫຍັງເຈົ້າມາ? ຢ່າພາດວ່າຢ່າຖິ້ມຕະຫຼອດໄປ ໄດ້ເບິ່ງຂ້ອຍຕະຫຼອດໄປນັ້ນແຫຼະ ຢ່າເຝົ້າເບື່ອນະ ເພາະວ່າເວລາຄົນເບິ່ງເຮົາແບບນີ້ນີ້ ຮູ້ສຶກດີໃຈຫັ້ນນະ ໂດຍ ກໍເຮົາແບບວ່າເປັນຄົນບໍ່ເຄີຍລືມຄົນຢູ່ແລ້ວ ມີຄົນເບິ່ງຄົນແຍງຊີ້ກໍດີໃຈເນາະ ໂດຍ ມັນຢູ່ກັບໂຕເຮົາເອງນີ້ເດີ ເຈົ້າ ຂ້ອຍບໍ່ຄິດເລີຍວ່າຊິມາໄດ້ຈຸດນີ້ຫັ້ນນະ ບໍ່ຄິດບໍ່ຝັນວ່າຊິມາຮອດຈຸດນີ້ ເອື້ອຍເຮົາໂດມາເຮືອນເຮົາໂດດຸນີ້ຫາວ່າ ເຮັດບໍ່ໄດ້ ເຮັດບໍ່ໄດ້ ວ່ານັ້ນນະ ເນາະ ມີແຕ່ຢາກໃຫ້ເອື້ອຍມາຫາຢ້ຽມຢາມ ໂດຍ ຖ້າເອື້ອຍເບິ່ງກໍຢາກໃຫ້ເພິ່ນມາຫາແດ່ເນາະ ຝາກເຖິງເອື້ອຍນຳ ຊື່ແນວໃດເອື້ອຍ? ກວາງ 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 ແມ່ນແລ້ວ ດົນແລ້ວ ກວາງເນາະ ກວາງ ເອົ້າ ເວົ້າກັນຫຼາຍຢາຍກັນນາງ ທາງບ່າວເພິ່ງຂໍໂຕລ່ຳລາແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີ ສະບາຍດີຈ້າ ມາ ລະວ່າຂໍໄມແດ່ເນາະ ໂອເຄເນາະ ເອົາ ຄ່ອຍເປັນຄ່ອຍໄປຫຼາຍ ດຽວຕ້ອງບ່າວໄປຫາລ້າງເມື່ອຍລ້າງມືກ່ອນບັດນີ້ ເອົາ ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບອົກຂອບໃຈທີ່ເຂົ້າມາຮັບມາຊົມຄລິບນ້ອງລັງເນາະ ໂດຍທີ່ບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ທີມງານເບິດສູ່ຜູ້ສູ່ຄົນນັ້ນແຫຼະພີ່ນ້ອງເນາະ ໄປແລ້ວພີ່ນ້ອງ ສະບາຍດີຈ້າ.